ຍັງບໍ່ເບື່ອດອກວົງຫຼານ ຄ່ອຍສະເໜີຜົນງານ ອ່ານກະຈາຍອອກມາເລື້ອຍ ເປັນໂຕໃໝ່ເດີ້ ໄກ່ມີເລື່ອຍ ປູມີກ້າມ ໂຕຍນ້ຳຊົມຕ້ອງຊົມເຊີຍ ໃຫ້ແຟນສາແຟນລື ສົມວ່າເປັນເດີຜູ້ນ້ອຍ ທັກລຳລອງບໍ່ຍອມໃຜ ເບັງນະຄອນນີ້ລະເດີ ຂໍຝາກໄວ້ ຈຳໄວ້ແດ່ເດີສຽງຫຼານ ແຮງບັນດານຂອງແຟນເພິ່ນ ຢູ່ທົ່ວລາວຄົງຈັ່ງໃດ ເຄີຍສະໜັບສະໜູນໄວ້ເປັນແຮງໃຈບໍ່ໄດ້ປ່ອຍ ແຟນກຸ່ມໃຫຍ່ ແຟນກຸ່ມນ້ອຍ ມາເຊຍຂ້ອຍ ຢ່າປ່ອຍວາງເດີແຟນເອີຍ ໂອ້ຍນໍ ໂອ້ຍນໍ ໂອ້ຍລະ ມັນຊິເກີດແລ້ວເນາະ ເປັນມາຊິຄືວ່າເຖົ້າຕາຍແຕ່ວ່າປານນີ້ຊິ ເອີຍ ສົມມຸດວ່າໄປຕາມເລື່ອງຈັກຊີ້ລະ ຄົນເຮົາເກີດແກ່ເຈັບຕາຍມັນເປັນຂອງທຳມະດາ ເພິ່ນຂໍນັບແຕ່ໄປຂໍເມຍໃຫ້ເສກສັນລູກຊາຍຄົນກາງ ເງິນຄຳກຳແກ້ວກະໝົດ ເຈັບໄຂ້ກະບໍ່ມີເງິນ ມີແຕ່ລູກຊາຍຄົນກົກນັ້ນລະ ພໍໄປຊິຫາເຮັດການເຮັດງານນຳພີ່ນຳນ້ອງ ທັງແຈ້ງກອກໃຫ້ເອົາເງິນໄປຊື້ຢານຳທ່ານໝໍແກ່ນມາໃຫ້ກິນ ພໍປະທັງຊີວິດ. ໄດ້ຍິນລູກຊາຍວ່າຈະໄປເຮັດການເຮັດງານ ຖ້າຟັງຂ່າວຈາກໂລກກ່ອນວ່າ ວ່າຈັ່ງໃດ. ເອົ້າ ໂອ້ຍ ຊິນັ່ງກະຄ້າງບາດນີ້ ລຸກກະຄ້າງ ໂອ້ຍ ເກີດດົນບໍ່ເນາະກູນີ້ເນາະ. ຈົ່ມອີ່ຫຍັງເອີຍພໍ່ ແຕ່ເຊົ້າແຕ່ເຊົ້າແຕ່ພໍ່. ຈົ່ມໄປແລ້ວລູກເອີຍ ເບິ່ງໃກ້ຄືຊິບໍ່ຢູ່ນຳພວກເຈົ້າດົນດອກ ເບິ່ງຄັກເດ້. ຢ່າເວົ້າຈັ່ງຊີ້ກໍພໍ ຢູ່ກັບພວກລູກດົນໆນະພໍ່. ອານັນເອີຍ ຊີວິດຄົນເຮົາມັນເລືອກເກີດບໍ່ໄດ້ ເກີດແກ່ເຈັບຕາຍ ສັງຂານຂອງຄົນເຮົາ ມັນກໍລ່ວງໄປຕາມອາຍຸ ເອົາມານີ້ກໍມີແຕ່ຢືມເພິ່ນມາຊື່ໆ ຮອດມື້ມັນກໍເອົາຄືນໝົດ ບໍ່ແມ່ນວ່າເຮົາຈັກຢ່າງເດ້ລູກ. ໂອ້ ຄືວ່າລູກຂຶ້ນມາມື້ນີ້ ລູກມີເລື່ອງຢາກມາປຶກສາກັບພໍ່. ລູກວ່າຢາກໄປເຮັດການເຮັດງານຢູ່ໃນເມືອງຊັ້ນດອກພໍ່ ຢູ່ບ້ານມັນກໍພໍແຕ່ສ່ຳນີ້ ບໍ່ຄືຊິກຸ້ມກິນຍ້ອນພໍ່. ເອີຍ ພໍ່ກໍເຂົ້າໃຈຢູ່ດອກລູກ ບ້ານເຮົາກໍຄືບ້ານເຮົານີ້ລະ ສ່ຳບ້ານເຮົານີ້ລະ ເງິນດຳເງິນເດືອນມັນກໍສ່ຳບ້ານເຮົານີ້ລະ ຄັນວ່າລູກຢາກເຮັດການເຮັດງານຢູ່ໃນເມືອງ ຄັນພໍ່ຊິຫ້າມມັນກໍເປັນໄປບໍ່ໄດ້ ພວກເຈົ້າກໍຍັງໜຸ່ມຍັງນ້ອຍ ເປັນຕົ້ນຕະບຸນປັນມັນນີ້ລະ ຍັງນ້ອຍຢູ່ ບໍ່ຮູ້ຈັກສາອີ່ຫຍັງ. ກໍແບບຊີ້ລະພໍ່ ລູກຢາກໄປຫາເງິນຫາຄຳ ເພາະວ່າໄດ້ສົ່ງມາໃຫ້ພໍ່ຊື້ຢາ ແລ້ວກໍສົ່ງອັນນ້ອງຊາຍຫຼ້ານີ້ໄດ້ຮ່ຳໄດ້ຮຽນ ແຕ່ວ່າລູກນີ້ກ່ອນຊິໄປນີ້ ລູກຄິດເປັນຫ່ວງ ລູກວ່າຊິເອົາພໍ່ນັ້ນໄປຢູ່ເຮືອນບັກເສກສັນ ພໍ່ຊິວ່າຈັ່ງໃດພໍ່? ອັນນັ້ນ ເພາະວ່າພໍ່ຊິຢູ່ກັບບຸນປັນມັນຢູ່ເຮືອນນີ້ບໍ່ໄດ້ບໍ່ລູກ. ບຸນປັນມັນຍັງນ້ອຍ ມັນຊິເບິ່ງພໍ່ກຸ້ມບໍ່ພໍ່?